ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ແຕ່ກ່ອນອື່ນໝົດເຈົ້າທັງຫຼາຍຈົ່ງສະແຫວງຫາລາຊະອານາຈັກຂອງພະເຈົ້າ ແລະ ຄວາມຊອບທຳຂອງພະອົງ, ແລ້ວພະອົງຈະຊົງເພີ່ມເຕີມສິ່ງທັງປວງເຫຼົ່ານີ້ໃຫ້ແກ່ພວກເຈົ້າ. ພະທຳມັດທາຍ ບົດທີ 6 ຂໍ້ທີ 33. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ. ເຊິ່ງລາຍການຂອງພວກເຮົານັ້ນໄດ້ອອກອາກາດທຸກໆມື້ທາງວິທະຍຸ ທ່ານຜູ້ຟັງ, ຕັ້ງແຕ່ຕອນເຊົ້າ 6 ໂມງເຄິ່ງເຖິງ 7 ໂມງ ແລ້ວກໍຕອນແລງ 18 ໂມງ 30 ເຖິງ 19 ໂມງ. ທ່ານຜູ້ຟັງສາມາດຮັບຟັງລາຍການຂອງພວກເຮົາ ເຊິ່ງຢູ່ໃນຄື້ນຂອງຊອດເວບ ທ່ານຜູ້ຟັງ. ຫາກທ່ານຜູ້ຟັງມີວິທະຍຸ, ທ່ານຜູ້ຟັງສາມາດເຫັນໂຕ S ແລ້ວກໍໂຕ W ນັ້ນກໍຄືຊອດເວບ. ໃນຄື້ນຊອດເວບຕອນເຊົ້າກໍຄື 97 95 ທ່ານຜູ້ຟັງ, ແລ້ວກໍໃນຕອນແລງກໍຄື 12095 ນັ້ນກໍຄືຄື້ນຊອດເວບຂອງລາຍການຂອງພວກເຮົາ. ທ່ານຜູ້ຟັງສາມາດຮັບຟັງໄດ້. ແລ້ວກໍທີ່ຜ່ານມາລາຍການຂອງພວກເຮົານັ້ນໄດ້ນຳສະເໜີໃນຫຼາຍໆຫົວຂໍ້ ຫຼາຍໆພາກສ່ວນ. ນອກຈາກຟັງທາງວິທະຍຸແລ້ວ, ລາຍການຂອງພວກເຮົານັ້ນຍັງມີການໄລຟ໌ສົດຜ່ານທາງອິນເຕີເນັດ ທ່ານຜູ້ຟັງ, ກໍຄືໃນຢູທູບ ແລ້ວກໍໃນເຟສບຸກ. ໃນເຟສບຸກ ພຽງແຕ່ທ່ານຜູ້ຟັງພິມເຂົ້າໄປຄຳວ່າ FEBC ພາສາອັງກິດ ທ່ານຜູ້ຟັງ, FEBC ລາວ ພາສາອັງກິດ ທ່ານຜູ້ຟັງ, ທ່ານຜູ້ຟັງກໍຈະເຫັນໜ້າ ຫຼືວ່າເຫັນເພຈຂອງລາຍການຂອງພວກເຮົາ. ທ່ານຜູ້ຟັງສາມາດຮັບຟັງລາຍການຂອງພວກເຮົາ ຕັ້ງແຕ່ລາຍການທຳອິດຈົນເຖິງປັດຈຸບັນນີ້, ເຊິ່ງມີ 500 ກວ່າຫົວຂໍ້ແລ້ວ ທ່ານຜູ້ຟັງ. ເຊື່ອວ່າແຕ່ລະຫົວຂໍ້ນັ້ນຈະເປັນພະພອນ ໃຫ້ແງ່ຄິດ ໃຫ້ຄວາມຮູ້ທີ່ດີສຳລັບທ່ານຜູ້ຟັງ. ແລະກໍໃນປັດຈຸບັນນີ້ ພວກເຮົາໄດ້ຮຽນຮູ້ມາເຖິງພາກສ່ວນຄຳໜູນໃຈໃນຫົວຂໍ້ຕ່າງໆ ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ໃນມື້ທີ່ຜ່ານມາ ພວກເຮົາໄດ້ຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ໃຫ້ທຸກຊົນຊາດ, ທຸກພາສາ ຍ້ອງຍໍສັນລະເສີນພະເຈົ້າ. ໝາຍເຖິງໃຫ້ຄົນທຸກຊາດທົ່ວໂລກນະມັດສະການພະເຈົ້າອົງຊົງທ່ຽງແທ້ແຕ່ອົງດຽວ ທ່ານຜູ້ຟັງ. ເພາະວ່າພະເຈົ້າຊົງຮັກມະນຸດທຸກຄົນ, ເພາະວ່າພະເຈົ້າຊົງສັດຊື່ຕໍ່ພະສັນຍາຂອງພະອົງ. ນັ້ນກໍຄືເຫດຜົນທີ່ພວກເຮົາຄວນຍ້ອງຍໍສັນລະເສີນພະອົງ. ທ່ານຜູ້ຟັງທີ່ເຄົາລົບ, ຊີວິດຂອງຄົນເຮົາ ຫຼາຍໆຄົນກໍບໍ່ໄດ້ປາດຖະໜາທີ່ຈະມີຊີວິດທີ່ຖືກຈຳກັດ, ຖືກຫ້າມ, ເຮັດຫຍັງກໍບໍ່ໄດ້, ເຊິ່ງເຮັດໃຫ້ພວກເຮົານັ້ນຮູ້ສຶກວ່າບໍ່ໄດ້ເປັນອິດສະຫຼະ ທ່ານຜູ້ຟັງ. ແຕ່ຄົນເຮົາຈະມັກຄວາມເປັນອິດສະຫຼະ, ເພາະວ່າຈະເຮັດຫຍັງກໍໄດ້, ຈະເຮັດໃຫ້ພວກເຮົານັ້ນມີຄວາມສຸກ, ຮູ້ສຶກວ່າໄດ້ຮັບການປົດປ່ອຍ, ບໍ່ໄດ້ຖືກຈຳກັດ, ບໍ່ໄດ້ຖືກຜູກມັດ ຫຼືວ່າບໍ່ໄດ້ຖືກຢູ່ໃນກົດເກນຕ່າງໆ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ມື້ນີ້ຂ້າພະເຈົ້າຢາກນຳທ່ານຜູ້ຟັງມາຮັບພະພອນໃນຫົວຂໍ້ທີ່ບອກວ່າ ເສລີພາບທີ່ແທ້ຈິງ ທ່ານຜູ້ຟັງ. ເມື່ອເວົ້າເຖິງເສລີພາບ, ດັ່ງທີ່ພວກເຮົາໄດ້ຟັງໄປເມື່ອກີ້ນີ້ ກໍຄືວ່າ ເສລີພາບກໍຄືການທີ່ບໍ່ໄດ້ຖືກຈຳກັດ, ການທີ່ບໍ່ໄດ້ຖືກຜູກມັດ ຫຼືວ່າຖືກກັກຂັງ, ນັ້ນກໍຄືເສລີພາບ. ເສລີພາບໝາຍເຖິງການໄດ້ຮັບການປົດປ່ອຍນັ້ນເອງ ທ່ານຜູ້ຟັງ. ເສລີພາບໝາຍເຖິງການໄດ້ຮັບການປົດປ່ອຍຈາກການຖືກກັກຂັງ, ຖືກຈຳກັດ, ປົດປ່ອຍຈາກການຖືກຫ້າມຕ່າງໆ, ນັ້ນກໍຄືເສລີພາບ. ທ່ານຜູ້ຟັງທີ່ເຄົາລົບ, ແຕ່ວ່າໃນມຸມມອງ ຫຼືວ່າໃນຄວາມຄິດ, ໃນທັດສະນະຂອງຄົນທົ່ວໄປໃນໂລກນີ້, ເຂົາເຈົ້າໃຊ້ເສລີພາບ, ເຂົາເອີ້ນວ່າເສລີພາບນັ້ນ ຢາກເຮັດຫຍັງກໍໄດ້ຕາມໃຈ, ທ່ານຜູ້ຟັງ. ເສລີພາບຂອງຄົນໃນໂລກນີ້ ຕາມຄວາມຄິດຂອງເຂົາກໍຄືວ່າ ເປັນສິ່ງທີ່ເຮັດຫຍັງກໍໄດ້, ບໍ່ມີໃຜມາຫ້າມ. ເຊິ່ງເປັນການໃຊ້ເສລີພາບ, ຢາກເວົ້າຫຍັງກໍໄດ້, ຢາກຮ້າຍໃຜກໍໄດ້, ຢາກດ່າໃຜກໍໄດ້. ແລ້ວກໍເສລີພາບໃນຄວາມຄິດຂອງຄົນທົ່ວໄປໃນໂລກນີ້, ໃນປັດຈຸບັນນີ້, ເຂົາເຈົ້າຈະໃຊ້ເສລີພາບມາຕອບສະໜອງກິເລດຕັນຫາຂອງຕົນເອງ, ທ່ານຜູ້ຟັງ. ຂ້ອຍຢາກກິນຫຍັງກໍໄດ້, ຢາກດື່ມຫຍັງກໍໄດ້, ຂ້ອຍຢາກເສບຫຍັງກໍໄດ້. ຂ້ອຍຢາກເຮັດຜິດສິນລະທຳສິ່ງໃດກໍໄດ້, ໝາຍເຖິງການປ່ອຍເນື້ອປ່ອຍໂຕຕາມຄວາມຄິດ, ຕາມກິເລດຕັນຫາ, ຕາມຄວາມຕ້ອງການຂອງຕົນເອງ, ເພາະເຂົາເຈົ້າຄິດວ່າເຂົາເຈົ້າມີເສລີພາບ. ນັ້ນກໍຄືເສລີພາບໃນໂລກນີ້ຂອງຄົນເຮົາໃນປັດຈຸບັນ ເປັນການໃຊ້ເສລີພາບມາຕອບສະໜອງຕັນຫາ, ທ່ານຜູ້ຟັງ. ແຕ່ວ່າມື້ນີ້ຂ້າພະເຈົ້າຢາກນຳທ່ານຜູ້ຟັງມາໃນຈຸດໜຶ່ງ ກໍຄືວ່າ ບັນດາຜູ້ທີ່ເຊື່ອວາງໃຈໃນພະເຢຊູເຈົ້າ, ເຊິ່ງເອີ້ນວ່າຄຣິສຕຽນນັ້ນເອງ, ທ່ານຜູ້ຟັງ. ສິ່ງທີ່ພວກເຮົາຈະຮຽນຮູ້ໃນເສລີພາບຂອງຄຣິສຕຽນກໍຄືວ່າ ໃນພະທຳ 1 ໂກລິນໂທ ບົດທີ 6 ຂໍ້ທີ 12 ໄດ້ກ່າວໄວ້ວ່າ ເຮົາເຮັດທຸກສິ່ງໄດ້, ບໍ່ມີຜູ້ໃດຫ້າມ, ແຕ່ບໍ່ແມ່ນທຸກສິ່ງທີ່ເຮົາເຮັດນັ້ນຈະໃຫ້ປະໂຫຍດ. ເຮົາເຮັດທຸກສິ່ງໄດ້, ບໍ່ມີຜູ້ໃດຫ້າມ, ແຕ່ເຮົາຈະບໍ່ຍອມຢູ່ໃຕ້ອຳນາດສິ່ງໃດໝົດ. ແລ້ວກໍອີກບ່ອນໜຶ່ງຢູ່ໃນພະທຳ 1 ໂກລິນໂທ ບົດທີ 10 ຂໍ້ທີ 23 ໄດ້ກ່າວໄວ້ວ່າ ເຮົາເຮັດສິ່ງສາລະພັດໄດ້, ບໍ່ມີຜູ້ໃດຫ້າມ, ແຕ່ບໍ່ແມ່ນທຸກສິ່ງທີ່ເຮັດໄດ້ນັ້ນເປັນປະໂຫຍດ. ເຮົາເຮັດສິ່ງສາລະພັດໄດ້, ບໍ່ມີຜູ້ໃດຫ້າມ, ແຕ່ບໍ່ແມ່ນທຸກສິ່ງທີ່ເຮັດໄດ້ນັ້ນຈະໃຫ້ຈະເລີນຂຶ້ນ. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືຄຳສອນຂອງພະເຈົ້າຜ່ານທາງຜູ້ຮັບໃຊ້ຂອງພະອົງ ກໍຄືອາຈານໂປໂລ, ເຊິ່ງຂຽນຈົດໝາຍເຖິງພີ່ນ້ອງຜູ້ເຊື່ອໃນເມືອງໂກລິນໂທ, ທ່ານຜູ້ຟັງ, ກໍຄືວ່າບັນດາຜູ້ເຊື່ອກໍຄືຄຣິສຕຽນນັ້ນເອງ ມີສິດເສລີພາບ. ອາຈານໂປໂລກໍມີສິດເສລີພາບໃນການດຳເນີນຊີວິດ, ແຕ່ບໍ່ແມ່ນສວຍໃຊ້ສິດເສລີພາບນັ້ນໄປເປັນສິ່ງທີ່ເຮັດຄວາມຜິດບາບ, ທ່ານຜູ້ຟັງ. ອາຈານໂປໂລເພິ່ນບອກວ່າເພິ່ນສາມາດເຮັດທຸກສິ່ງທຸກຢ່າງໄດ້, ແຕ່ບໍ່ແມ່ນສິ່ງເຫຼົ່ານັ້ນຈະເປັນປະໂຫຍດທັງໝົດ, ທ່ານຜູ້ຟັງ. ເພິ່ນສາມາດເຮັດໄດ້ທຸກສິ່ງທຸກຢ່າງ, ແຕ່ບໍ່ແມ່ນທຸກໆສິ່ງຈະເຮັດໃຫ້ຊີວິດນັ້ນຈະເລີນເຕີບໃຫຍ່ຂຶ້ນ ຫຼືວ່າເປັນພະພອນ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ພວກເຮົາຈະເຫັນວ່າເສລີພາບຂອງຄຣິສຕຽນນັ້ນແຕກຕ່າງຈາກເສລີພາບຂອງຄົນທີ່ບໍ່ເຊື່ອ ຫຼືວ່າຂອງຄົນທົ່ວໄປ. ຄຣິສຕຽນນັ້ນກໍເປັນຊີວິດທີ່ໄດ້ຮັບການປົດປ່ອຍຈາກຄວາມຜິດບາບ, ເປັນຊີວິດທີ່ມີເສລີພາບ, ທ່ານຜູ້ຟັງ. ແຕ່ເສລີພາບໃນຮູບແບບຂອງຄຣິສຕຽນນັ້ນເປັນແນວໃດ? ເຊິ່ງພະຄຣິສຕະທຳຄຳພີໄດ້ບັນທຶກໄວ້, ທ່ານຜູ້ຟັງ, ກໍຄືວ່າເປັນເສລີພາບໃນຈິດວິນຍານ ແລະ ການດຳເນີນຊີວິດນັ້ນເອງ, ທ່ານຜູ້ຟັງ. ເປັນເສລີພາບໃນຈິດວິນຍານ ແລະ ເປັນເສລີພາບໃນການດຳເນີນຊີວິດນັ້ນເອງ. ເມື່ອກ່ອນພວກເຮົາຍັງບໍ່ໄດ້ຮູ້ຈັກກັບອົງພະເຢຊູເຈົ້າ, ຊີວິດຂອງພວກເຮົານັ້ນເປັນຄົນບາບ, ຢູ່ພາຍໃຕ້ອຳນາດຂອງຄວາມຜິດບາບ. ຊີວິດຂອງພວກເຮົານັ້ນເປັນທາດຂອງຄວາມມືດ ແລະ ວິນຍານຊົ່ວຮ້າຍ, ເປັນທາດຂອງກິເລດຕັນຫາ. ແຕ່ວ່າເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ພະເຢຊູເຈົ້າໄດ້ຊົງປົດປ່ອຍພວກເຮົາອອກຈາກອານາຈັກແຫ່ງຄວາມມືດ, ອອກຈາກອຳນາດຂອງຄວາມຜິດບາບ, ທ່ານຜູ້ຟັງ. ຊີວິດຂອງພວກເຮົາຈຶ່ງບໍ່ໄດ້ຖືກຄວບຄຸມ, ບໍ່ໄດ້ຖືກຄອບຄອງດ້ວຍຄວາມບາບອີກຕໍ່ໄປ. ໃນພະທຳໂຣມບົດທີ 7 ຂໍ້ທີ 21 ເຖິງຂໍ້ທີ 25 ໄດ້ກ່າວໄວ້ວ່າ, ດັ່ງນັ້ນເຮົາຈຶ່ງຄົ້ນພົບກົດຢ່າງໜຶ່ງ, ຄືເມື່ອເຮົາຢາກເຮັດໃນສິ່ງທີ່ດີ, ສິ່ງທີ່ຊົ່ວກໍມາຕັນເຮົາໄວ້. ສ່ວນເລິກໃນຈິດໃຈຂອງເຮົາແລ້ວ, ເຮົາກໍພໍໃຈປີຕິຍິນດີກັບກົດບັນຍັດຂອງພະເຈົ້າ. ແຕ່ເຮົາເຫັນກົດອີກຢ່າງໜຶ່ງຢູ່ໃນຮ່າງກາຍຂອງເຮົາ, ຊຶ່ງຕໍ່ສູ້ກັບກົດແຫ່ງຈິດໃຈຂອງເຮົາ, ຊຶ່ງເຮັດໃຫ້ເຮົາຕົກເປັນສະເລີຍຕໍ່ກົດຂອງຄວາມບາບທີ່ຢູ່ໃນອະໄວຍະວະຂອງເຮົາ. ເຮົາຊ່າງເປັນຄົນທຸກເຂັນໃຈແທ້ໜໍ! ຜູ້ໃດເດຈະຊ່ວຍເຮົາໃຫ້ພົ້ນຈາກຮ່າງກາຍທີ່ຕາຍເປັນນີ້ໄດ້? ເຮົາໂມທະນາຂອບພະຄຸນພະເຈົ້າ, ອົງທີ່ດຳເນີນການນີ້ໂດຍທາງພະເຢຊູຄຣິດເຈົ້າ, ອົງພະເຈົ້າຂອງພວກເຮົາ. ເຫດສະນັ້ນ, ດ້ານຈິດໃຈຂອງເຮົາ, ເຮົາເປັນທາດຂອງກົດບັນຍັດຂອງພະເຈົ້າ. ແຕ່ດ້ານຮ່າງກາຍ, ເຮົາກໍເປັນທາດຂອງກົດແຫ່ງຄວາມຜິດບາບ. ແມ່ນແລ້ວທ່ານຜູ້ຟັງ, ໃນບ່ອນນີ້ອາຈານໂປໂລໄດ້ຮູ້ວ່າ ຊີວິດຂອງຄົນເຮົາທຸກຄົນລ້ວນແຕ່ເປັນທາດຂອງຄວາມຜິດບາບ, ທ່ານຜູ້ຟັງ. ເຖິງແມ່ນວ່າຈິດໃຈປາດຖະໜາ ຫຼືວ່າຕ້ອງການຢາກເຮັດສິ່ງທີ່ດີ, ແຕ່ວ່າໃນຮ່າງກາຍກໍບໍ່ສາມາດເຮັດໄດ້, ທ່ານຜູ້ຟັງ. ຮ່າງກາຍກໍຈະຂັດກັນກັບຈິດໃຈ ແລ້ວກໍເຮັດໃຫ້ຕົກເປັນສະເລີຍຕໍ່ກົດແຫ່ງຄວາມບາບ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ຜູ້ທີ່ເຊື່ອວາງໃຈໃນອົງພະເຢຊູເຈົ້າ, ຊີວິດຂອງຄົນນັ້ນກໍໄດ້ຮັບການປົດປ່ອຍເປັນອິດສະຫຼະເສລີແລ້ວ, ທ່ານຜູ້ຟັງ. ຊີວິດຈຶ່ງບໍ່ໄດ້ຖືກຄອບຄອງ, ບໍ່ໄດ້ຖືກຄວບຄຸມດ້ວຍຄວາມບາບອີກຕໍ່ໄປ. ໂດຍທາງພະເຢຊູເຈົ້າ, ພວກເຮົາຈຶ່ງສາມາດ ຜ່ານສິ່ງເຫຼົ່ານີ້ໄປໄດ້, ຜ່ານການທົດລອງ, ຜ່ານການລໍ້ລວງເລື່ອງກິເລດຕັນຫາ, ເລື່ອງຜິດສິນລະທຳ, ພວກເຮົາສາມາດຊະນະໄດ້, ເພາະວ່າພະເຈົ້າຊົງໃຫ້ພວກເຮົາໄດ້ຮັບການປົດປ່ອຍແລ້ວ. ພວກເຮົາບໍ່ໄດ້ຍອມແພ້ ຫຼືວ່າປະລາໄຊກັບການລໍ້ລວງຂອງຄວາມຜິດບາບ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ເສລີພາບຂອງຄຣິສຕຽນ ຫຼືວ່າເສລີພາບທີ່ແທ້ຈິງນັ້ນເອງ. ເຊິ່ງພວກເຮົາກຳລັງຮຽນຮູ້ນຳກັນກໍຄືວ່າ ເສລີພາບໃນຮູບແບບຂອງຄຣິສຕຽນເປັນແນວໃດ? ພວກເຮົາໄດ້ຮັບການປົດປ່ອຍຈາກການເປັນທາດ, ຈາກການຖືກຄອບງຳຂອງຄວາມບາບ, ພວກເຮົາໄດ້ເປັນອິດສະຫຼະແລ້ວ. ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈະມາຮຽນຮູ້ນຳກັນອີກວ່າ ເສລີພາບຂອງຄຣິສຕຽນນັ້ນເປັນເສລີພາບທີ່ໄດ້ຮັບການປົດປ່ອຍໃນຈິດໃຈ ແລ້ວກໍເສລີພາບໃນການດຳເນີນຊີວິດ, ພວກເຮົາໄດ້ຮັບການປົດປ່ອຍແນວໃດ? ຊີວິດນີ້ມີຄ່າພຽງດິນ ຈະຈົບສິ້ນໃນວັນສຸດທ້າຍ ໂລກເຮົາຈະຕ້ອງສະຫຼາຍໄປຕາມເວລາ. ພະອົງສ້າງເຮົາມີວິນຍານ ຕ້ອງກັບບ້ານເໝືອນດັ່ງເປັນມາ. ຢ່າເລື່ອນລອຍປ່ອຍເວລາໃຫ້ມັນເສຍໄປ. ພະເຈົ້າຮັກເຮົານັ້ນບໍ່ມີເຫດຜົນ ເຖິງຈະເປັນຄົນໃນຖານະໃດ ຈົ່ງຮູ້ເອົາໄວ້ ມີພະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ ຜິດພັງພາດໄປບໍ່ໄດ້ຫົວຊາ ຂໍພຽງກັບມາ ພະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ ຈຶ່ງໄດ້ສະເດັດລົງມາ ມີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ ຍອມຕາຍແທນແລ້ວຄືນມາໃໝ່ ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພະອົງ. ໃນວັນນີ້ໄດ້ຍິນຂ່າວແລ້ວ ຢ່າເປັນແນວເຊີນທ່ານຢ່າຊາ ພະອົງຍັງຄອງຫາ ພ້ອມໃຫ້ອະໄພ. ພະເຈົ້າຮັກເຮົາຍິ່ງກວ່າໃຜ ຢາກໃຫ້ເຮົາໄດ້ຊີວິດໃໝ່ ພຽງເຮົາເປີດໃຈ ໃຫ້ພະອົງຄອງ. ພະເຈົ້າຮັກເຮົານັ້ນບໍ່ມີເຫດຜົນ ເຖິງຈະເປັນຄົນໃນຖານະໃດ ຈົ່ງຮູ້ເອົາໄວ້ ມີພະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ ຜິດພັງພາດໄປບໍ່ໄດ້ຫົວຊາ ຂໍພຽງກັບມາ ພະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ ຈຶ່ງໄດ້ສະເດັດລົງມາ ພລີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ ຍອມຕາຍແທນແລ້ວຄືນມາໃໝ່ ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພະອົງ. ພະເຈົ້າຮັກເຮົານັ້ນບໍ່ມີເຫດຜົນ ເຖິງຈະເປັນຄົນໃນຖານະໃດ ຈົ່ງຮູ້ເອົາໄວ້ ມີພຣະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ ຜິດພັງພາດໄປບໍ່ໄດ້ຫົວຊາ ຂໍພຽງກັບມາ ພຣະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພຣະອົງ ຈຶ່ງໄດ້ສະເດັດລົງມາທີ່ຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ ຍອມຕາຍແທນແລ້ວຄືນມາໃໝ່ ຜູ້ເຊື່ອວາງໃຈ ໄດ້ມີຄວາມຫວັງ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພຣະອົງ ຈຶ່ງໄດ້ສະເດັດລົງມາທີ່ຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ ຍອມຕາຍແທນແລ້ວຄືນມາໃໝ່ ຜູ້ເຊື່ອວາງໃຈ ໄດ້ມີຄວາມຫວັງ ຢູ່ໃນພຣະອົງ. ຢູ່ໃນພຣະອົງ. ແມ່ນແລ້ວ, ບໍ່ມີສິ່ງໃດມາປຽບທຽບກັບຄວາມຮັກຂອງອົງພະເຢຊູເຈົ້າໄດ້, ທີ່ພະອົງຊົງຍອມຕາຍແທນບາບພວກເຮົາ ແລະ ເປັນຄືນຈາກຄວາມຕາຍແທນບາບຂອງພວກເຮົາ, ເຮັດໃຫ້ພວກເຮົານັ້ນມີຊີວິດໃໝ່, ເປັນຊີວິດທີ່ມີຄວາມຫວັງ. ດັ່ງນັ້ນ, ໃຫ້ພວກເຮົາເຂົ້າມາເຊື່ອວາງໃຈໃນອົງພະເຢຊູເຈົ້າ, ເພາະວ່າພະອົງນັ້ນຊົງພ້ອມໃຫ້ອະໄພກັບພວກເຮົາທຸກໆຄົນ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ເສລີພາບທີ່ແທ້ຈິງ, ທ່ານຜູ້ຟັງ. ເຊິ່ງພວກເຮົາກຳລັງຮຽນຮູ້ນຳກັນ, ຊ່ວງທີ່ຜ່ານມາພວກເຮົາໄດ້ຟັງນຳກັນແລ້ວ ກໍຄືວ່າ ເສລີພາບໃນໂລກນີ້, ເສລີພາບຂອງຄົນເຮົາ ຕາມມຸມມອງ, ຕາມຄວາມຄິດ, ຕາມທັດສະນະຂອງເຂົາເຈົ້າ ກໍຄືວ່າເປັນການປ່ອຍເນື້ອປ່ອຍໂຕຕາມກິເລດຕັນຫາ, ຕາມຄວາມຕ້ອງການຂອງຕົນເອງ, ໂດຍການໃຊ້ເສລີພາບໄປໃນທາງທີ່ຜິດ. ແຕ່ວ່າຕາມຫຼັກຄຳສອນຂອງຄຣິສຕຽນແລ້ວ ກໍຄືວ່າພວກເຮົາມີເສລີພາບ, ສາມາດເຮັດທຸກສິ່ງທຸກຢ່າງໄດ້, ແຕ່ພວກເຮົາມີຄວາມລະມັດລະວັງ, ທ່ານຜູ້ຟັງ. ກໍຄືວ່າບໍ່ໄດ້ເຮັດສິ່ງທີ່ບໍ່ໄດ້ມີປະໂຫຍດຫຍັງ, ພວກເຮົາບໍ່ໄດ້ເຮັດສິ່ງທີ່ບໍ່ໄດ້ເສີມສ້າງ, ທ່ານຜູ້ຟັງ. ອາຈານໂປໂລໄດ້ສອນໄວ້ຢ່າງຊັດເຈນ. ດັ່ງນັ້ນ, ເມື່ອເວົ້າອີກເທື່ອໜຶ່ງ, ເສລີພາບຕາມຄຳສອນຂອງພະເຈົ້າກໍຄືວ່າ ພວກເຮົາທີ່ເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາມີເສລີພາບໃນຈິດວິນຍານ ແລ້ວກໍເສລີພາບໃນການດຳເນີນຊີວິດ, ທ່ານຜູ້ຟັງ. ເຊິ່ງພວກເຮົາໄດ້ຮຽນຮູ້ນຳກັນແລ້ວ, ພວກເຮົາມີເສລີພາບຈາກຄວາມບາບ, ພວກເຮົາບໍ່ໄດ້ຖືກຄອບຄອງ, ບໍ່ໄດ້ຖືກຄວບຄຸມຈາກຄວາມບາບອີກຕໍ່ໄປ. ເສລີພາບຢ່າງທີສອງສຳລັບຊີວິດຄຣິສຕຽນກໍຄືວ່າ ຊີວິດຂອງພວກເຮົາໄດ້ຮັບການປົດປ່ອຍຈາກອຳນາດຂອງຜີມານຊາຕານແລ້ວ, ທ່ານຜູ້ຟັງ. ພວກເຮົາບໍ່ໄດ້ຖືກຄອບງຳ, ບໍ່ໄດ້ຖືກຄວບຄຸມຈາກອຳນາດແຫ່ງຄວາມມືດຂອງຜີມານຊາຕານອີກຕໍ່ໄປ. ໃນພະທຳເຮັບເຣີບົດທີ 2 ຂໍ້ທີ 14 15 ໄດ້ກ່າວໄວ້ວ່າ, ເຫດສະນັ້ນ, ເມື່ອພວກລູກໄດ້ຮ່ວມໃນເລືອດເນື້ອອັນດຽວກັນ, ຝ່າຍພະອົງຈຶ່ງໄດ້ຊົງຮ່ວມໃນຊາດມະນຸດເໝືອນກັນ, ເພື່ອໂດຍທາງຄວາມຕາຍນັ້ນ, ພະອົງຈະໄດ້ຊົງທຳລາຍຜູ້ມີອຳນາດແຫ່ງຄວາມຕາຍ ຄືມານຮ້າຍ, ແລະ ຈະໄດ້ຊົງປົດປ່ອຍຄົນທັງປວງທີ່ເປັນທາດຂອງຄວາມຢ້ານຕາຍຕະຫຼອດຊີວິດນັ້ນໃຫ້ລອດພົ້ນ. ແມ່ນແລ້ວທ່ານຜູ້ຟັງ, ພະເຈົ້າໄດ້ຊົງປົດປ່ອຍພວກເຮົາຈາກອຳນາດແຫ່ງຄວາມຕາຍ, ຈາກອຳນາດຂອງຜີມານຮ້າຍ. ເມື່ອພະເຢຊູເຈົ້າຊົງມາເກີດເປັນມະນຸດ ແລ້ວກໍຕາຍຢູ່ເທິງໄມ້ກາງແຂນ, ພະອົງຊົງເປັນຄືນຈາກຄວາມຕາຍ. ພະອົງຊົງມີໄຊຊະນະ ແລະ ມອບໄຊຊະນະໃຫ້ກັບຜູ້ທີ່ເຊື່ອວາງໃຈໃນພະອົງ ໃຫ້ມີໄຊຊະນະເໜືອຜີມານຮ້າຍ. ຜີມານຮ້າຍເປັນເຈົ້າແຫ່ງຄວາມຕາຍ, ເປັນເຈົ້າແຫ່ງຄວາມມືດ. ເມື່ອພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາກໍບໍ່ໄດ້ເປັນທາດແຫ່ງຄວາມມືດ, ບໍ່ໄດ້ເປັນທາດຂອງຜີມານຮ້າຍ, ບໍ່ໄດ້ເປັນທາດແຫ່ງຄວາມຕາຍອີກຕໍ່ໄປ. ພວກເຮົາມີຊີວິດອັນຕະຫຼອດໄປເປັນນິດ, ກໍຄືຊີວິດທີ່ໄດ້ຮ່ວມຄອບຄອງກັບພະເຈົ້າຕະຫຼອດໄປໃນແຜ່ນດິນສະຫວັນ, ທ່ານຜູ້ຟັງ. ເຊິ່ງໃນພະຄຳໂຢຮັນບົດທີ 3 ຂໍ້ທີ 16 ໄດ້ກ່າວໄວ້ວ່າ, ເພາະວ່າພະເຈົ້າຊົງຮັກໂລກຫຼາຍທີ່ສຸດ, ຈົນໄດ້ຊົງປະທານພະບຸດອົງດຽວຂອງພະອົງ, ເພື່ອທຸກຄົນທີ່ເຊື່ອວາງໃຈໃນພະບຸດນັ້ນຈະບໍ່ຈິບຫາຍ, ແຕ່ຈະມີຊີວິດອັນຕະຫຼອດໄປເປັນນິດ. ໝາຍເຖິງທຸກຄົນທີ່ເຊື່ອວາງໃຈໃນອົງພະເຢຊູເຈົ້າ ຈະບໍ່ໄດ້ປະເຊີນກັບຄວາມຕາຍຄັ້ງທີສອງໃນນະລົກບຶງໄຟ. ທ່ານຜູ້ຟັງ, ຊີວິດຂອງຄົນເຮົານັ້ນ ເມື່ອພວກເຮົາສິ້ນລົມຫາຍໃຈ, ເມື່ອພວກເຮົາຈາກໂລກນີ້ໄປ, ຮ່າງກາຍຂອງພວກເຮົາກໍເນົ່າເປື່ອຍ, ແຕ່ວ່າຈິດວິນຍານຂອງພວກເຮົານັ້ນເປັນຊີວິດທີ່ແທ້ຈິງ. ຈິດວິນຍານຂອງພວກເຮົານັ້ນ ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາກໍບໍ່ໄດ້ຖືກຕັດສິນລົງໂທດ, ບໍ່ໄດ້ທົນທຸກທໍລະມານຕົກນະລົກບຶງໄຟ, ແຕ່ພວກເຮົາໄດ້ເຂົ້າໃນແຜ່ນດິນສະຫວັນກັບພະເຈົ້າ. ນັ້ນກໍຄືເປັນຊີວິດທີ່ບໍ່ໄດ້ຕາຍ, ເປັນຊີວິດທີ່ຍືນຍົງຕະຫຼອດໄປ. ທ່ານຜູ້ຟັງ, ຂອບພະຄຸນພະເຈົ້າ. ພວກເຮົາບໍ່ໄດ້ປະເຊີນກັບຄວາມຕາຍຄັ້ງທີສອງໃນນະລົກບຶງໄຟ. ພວກເຮົາບໍ່ໄດ້ຖືກແຍກຈາກພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງໃນຫົວຂໍ້ທີ່ບອກວ່າ ເສລີພາບທີ່ແທ້ຈິງ. ເສລີພາບທີ່ແທ້ຈິງກໍຄືເສລີພາບຂອງຄຣິສຕຽນນັ້ນເອງທີ່ເຊື່ອວາງໃຈໃນພະເຈົ້າ. ພວກເຮົາຈຶ່ງບໍ່ໄດ້ເປັນທາດຂອງຄວາມຕາຍຂອງຜີມານຮ້າຍ. ຊີວິດຂອງພວກເຮົາຈຶ່ງດຳເນີນຊີວິດດ້ວຍຄວາມປີຕິຍິນດີ ແລ້ວກໍມີຄວາມສຸກກັບພະເຈົ້າ. ພວກເຮົາບໍ່ໄດ້ຢ້ານຕາຍ, ພວກເຮົາບໍ່ໄດ້ຂາບໄຫວ້ບູຊາສິ່ງສັກສິດອີກຕໍ່ໄປ. ເມື່ອກ່ອນຄົນເຮົາຢ້ານຜີມານຮ້າຍ, ຢ້ານສິ່ງສັກສິດ, ຢ້ານຜີທັງປວງມາບຽດບຽນພວກເຮົາ, ພວກເຮົາຈຶ່ງຍອມຈຳນົນ, ພວກເຮົາຈຶ່ງຂາບໄຫວ້ບູຊາສິ່ງເຫຼົ່ານັ້ນ. ແຕ່ວ່າເມື່ອພວກເຮົາເຊື່ອວາງໃຈໃນພະເຈົ້າ, ພະເຈົ້າກໍຊົງປົກປັກຮັກສາພວກເຮົາ. ພະອົງຊົງປົກປັກຮັກສາໃຫ້ຊີວິດຂອງພວກເຮົານັ້ນມີຄວາມປອດໄພ, ບໍ່ໄດ້ຖືກບຽດບຽນ, ບໍ່ໄດ້ຖືກໂຈມຕີຈາກຜີມານຮ້າຍ. ບໍ່ພຽງແຕ່ເທົ່ານັ້ນ, ທ່ານຜູ້ຟັງ, ເສລີພາບທີ່ພະຄຣິສຕະທຳຄຳພີກ່າວເຖິງກ່ຽວກັບບັນດາຜູ້ເຊື່ອ ກໍຄືຄຣິສຕຽນ ກໍຄືວ່າ ຊີວິດທີ່ປາສະຈາກການຮ້ອງຟ້ອງໃນຈິດສຳນຶກ, ທ່ານຜູ້ຟັງ. ເປັນຊີວິດທີ່ມີອິດສະຫຼະໃນຈິດສຳນຶກ, ກໍຄືວ່າບໍ່ໄດ້ຖືກຮ້ອງຟ້ອງອີກແລ້ວວ່າເປັນຄົນຜິດ, ເປັນຄົນທີ່ໃຊ້ການບໍ່ໄດ້, ເປັນຄົນທີ່ບໍ່ສົມຄວນຕ່າງໆ. ເຊິ່ງໃນພະທຳເຮັບເຣີບົດທີ 10 ຂໍ້ທີ 21 22 ໄດ້ກ່າວໄວ້ວ່າ, ເມື່ອພວກເຮົາມີພະມະຫາປະໂລຫິດ ຜູ້ທີ່ຮັບຜິດຊອບພະວິຫານຂອງພະເຈົ້າແລ້ວ, ດັ່ງນັ້ນ, ຈົ່ງໃຫ້ພວກເຮົາເຂົ້າມາໃກ້ດ້ວຍຄວາມຈິງໃຈ ແລະ ດ້ວຍຄວາມເຊື່ອໝັ້ນອັນເຕັມບໍລິບູນ, ດ້ວຍໃຈທີ່ໄດ້ຮັບການຊຳລະຈາກຄວາມຮູ້ສຶກຕົວວ່າມີບາບກຳ ແລະ ຮ່າງກາຍໄດ້ຮັບການຊຳລະລ້າງແລ້ວດ້ວຍນ້ຳບໍລິສຸດ. ແມ່ນແລ້ວທ່ານຜູ້ຟັງ, ຊີວິດຂອງພວກເຮົາທີ່ເຊື່ອວາງໃຈໃນພະເຢຊູເຈົ້າ, ຊີວິດຂອງພວກເຮົາກໍໄດ້ຮັບການປົດປ່ອຍ. ຊີວິດຂອງພວກເຮົາກໍເປັນອິດສະຫຼະຈາກການຮ້ອງຟ້ອງໃນຈິດໃຈ. ຈິດໃຕ້ສຳນຶກຂອງພວກເຮົາບໍ່ໄດ້ຖືກຮ້ອງຟ້ອງອີກຕໍ່ໄປ, ທ່ານຜູ້ຟັງ. ຈິດໃຕ້ສຳນຶກໃນຊີວິດຂອງຄົນເຮົານັ້ນ ໄດ້ບັນທຶກການກະທຳທຸກສິ່ງທຸກຢ່າງທີ່ພວກເຮົາກະທຳ. ສິ່ງໃດທີ່ບໍ່ຖືກຕ້ອງທີ່ພວກເຮົາກະທຳ, ຄວາມຜິດພາດຕ່າງໆ, ຈິດໃຕ້ສຳນຶກຂອງພວກເຮົານັ້ນ, ຈິດໃຈຂອງພວກເຮົານັ້ນຈະຮ້ອງຟ້ອງ, ເຮັດໃຫ້ພວກເຮົານັ້ນຮູ້ສຶກບໍ່ມີຄວາມປອດໄພ, ເຮັດໃຫ້ພວກເຮົານັ້ນຮູ້ສຶກຖືກຈຳກັດ, ຮູ້ສຶກຖືກກ່າວໂທດ, ທ່ານຜູ້ຟັງ. ດັ່ງນັ້ນ, ພວກເຮົາຈຶ່ງບໍ່ສາມາດຢູ່ເຢັນເປັນສຸກໄດ້, ເພາະວ່າຈິດໃຈຂອງພວກເຮົາຮ້ອງຟ້ອງວ່າ ມັນບໍ່ຖືກເດີ້, ມັນບາບເດີ້, ສິ່ງເຫຼົ່ານັ້ນບໍ່ຖືກ. ແຕ່ວ່າເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາກໍໄດ້ຮັບການປົດປ່ອຍຈາກການຮ້ອງຟ້ອງໃນຈິດໃຈ. ຊີວິດຂອງພວກເຮົາໄດ້ຮັບຄວາມລອດພົ້ນໃນອົງພະເຢຊູເຈົ້າ. ຄວາມລອດພົ້ນທີ່ພະອົງຊົງປະທານໃຫ້ກັບພວກເຮົານັ້ນສຳເລັດແລ້ວ ແລະ ມີຜົນກະທົບຕໍ່ຊີວິດຂອງພວກເຮົາເປັນສິ່ງທີ່ດີ. ຜີມານຊາຕານກໍບໍ່ສາມາດຮ້ອງຟ້ອງຈິດໃຈຂອງພວກເຮົາໄດ້. ຈິດໃຕ້ສຳນຶກກໍບໍ່ສາມາດຮ້ອງຟ້ອງແລ້ວ. ພວກເຮົາກໍຮູ້ສຶກວ່າຄວາມບາບກຳຂອງພວກເຮົາ ມັນຈະຍິ່ງໃຫຍ່ສ່ຳໃດ ກໍໄດ້ຮັບການຍົກແລ້ວ, ໄດ້ຮັບການອະໄພແລ້ວ, ໄດ້ຮັບການຊຳລະແລ້ວ ໂດຍຄວາມຮັກຂອງພະເຈົ້າ, ໂດຍການຕາຍຂອງພະອົງຢູ່ເທິງໄມ້ກາງແຂນ ແລະ ພະໂລຫິດຂອງພະອົງນັ້ນໄດ້ຊຳລະລ້າງພວກເຮົາແລ້ວ, ທ່ານຜູ້ຟັງ. ເມື່ອຊີວິດຂອງພວກເຮົາມີຄວາມເຊື່ອໝັ້ນວ່າພະເຈົ້າຊົງອະໄພຄວາມຜິດບາບໃຫ້ກັບພວກເຮົາແລ້ວ, ຊີວິດຂອງພວກເຮົານັ້ນກໍຮູ້ສຶກໂລ່ງໃຈ, ຮູ້ສຶກສະບາຍໃຈ. ພວກເຮົາບໍ່ໄດ້ເປັນທາດຂອງຄວາມຮູ້ສຶກຜິດອີກຕໍ່ໄປ. ຂອບພະຄຸນພະເຈົ້າ. ພວກເຮົາຈະເຫັນວ່າຄົນທີ່ຍັງບໍ່ເຊື່ອພະເຈົ້າ, ເຂົາເຈົ້າຈະເຮັດບຸນ, ເຮັດກຸສົນ, ເຮັດຄຸນງາມຄວາມດີ, ເຮັດເທົ່າໃດກໍຍັງບໍ່ໝັ້ນໃຈວ່າພຽງພໍຫຼືບໍ່ທີ່ຈະເຮັດໃຫ້ຕົນເອງນັ້ນເປັນຄົນຊອບທຳ. ສ້າງບຸນສ້າງກຸສົນ, ເຮັດຄຸນງາມຄວາມດີຫຼາຍເທົ່າໃດ ກໍຍັງບໍ່ໝັ້ນໃຈວ່າຕົນເອງຈະໄດ້ຂຶ້ນສະຫວັນຫຼືບໍ່. ຍັງບໍ່ມີຄວາມໝັ້ນໃຈ, ຍັງຮູ້ສຶກຮ້ອງຟ້ອງໃນຈິດໃຈ. ແຕ່ຂອບພະຄຸນພະເຈົ້າ, ທ່ານຜູ້ຟັງ, ເມື່ອພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ, ພະອົງຊົງຊຳລະພວກເຮົາຈາກຄວາມຜິດບາບ, ແລ້ວກໍຈາກການຮູ້ສຶກຜິດຕ່າງໆ ພະອົງຊົງອະໄພໃຫ້ກັບພວກເຮົາແລ້ວ. ພວກເຮົາຈຶ່ງມີອິດສະຫຼະເສລີຈາກສິ່ງເຫຼົ່ານັ້ນ. ບໍ່ພຽງແຕ່ເທົ່ານັ້ນ ທ່ານຜູ້ຟັງທີ່ເຄົາລົບ, ເສລີພາບທີ່ແທ້ຈິງ, ເສລີພາບຂອງຄຣິສຕຽນກໍຄືວ່າ ບໍ່ໄດ້ຖືກຄວບຄຸມ, ບໍ່ໄດ້ຖືກຄອບຄອງຢູ່ພາຍໃຕ້ກົດບັນຍັດ ຫຼືວ່າກົດເກນນັ້ນເອງ ທ່ານຜູ້ຟັງ. ກໍຄືວ່າຄຳສອນຂອງສາສະໜາ, ຮີດຄອງປະເພນີ, ຂໍ້ຫ້າມ ຫຼືວ່າກົດລະບຽບວິໄນຕ່າງໆ, ພວກເຮົາບໍ່ໄດ້ເປັນທາດຂອງສິ່ງເຫຼົ່ານັ້ນ. ຫາກມີກົດເກນກໍມີການລະເມີດ, ຫາກມີກົດບັນຍັດກໍມີການລະເມີດ, ເມື່ອມີການລະເມີດແລ້ວກໍຕ້ອງມີການລົງໂທດ. ແຕ່ວ່າຂອບພະຄຸນພະເຈົ້າ ທ່ານຜູ້ຟັງ, ອົງພະເຢຊູເຈົ້າມາໃນໂລກນີ້, ພະອົງຊົງເຮັດໃຫ້ພະບັນຍັດຂອງພະເຈົ້ານັ້ນຄົບຖ້ວນສົມບູນແລ້ວ. ເມື່ອພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ, ພະບັນຍັດ, ກົດເກນ, ສິນລະທຳຕ່າງໆກໍສຳເລັດແລ້ວ. ພວກເຮົາຈຶ່ງໄດ້ເປັນຄົນຊອບທຳໂດຍຄວາມເຊື່ອ ທ່ານຜູ້ຟັງ. ໃນພະທຳຄາລາເຕຍບົດທີ 5 ຂໍ້ທີ 1 ໄດ້ກ່າວໄວ້ວ່າ, ເພື່ອເສລີພາບນັ້ນແຫຼະ ພະຄຣິດຈຶ່ງໄດ້ປົດປ່ອຍພວກເຮົາໃຫ້ເປັນອິດສະຫຼະ. ສະນັ້ນ, ຈົ່ງຕັ້ງໝັ້ນຢູ່ ແລະ ຢ່າຍອມປ່ອຍຕົວໃຫ້ຕົກເປັນຂ້ອຍຂ້າອີກ. ແມ່ນແລ້ວທ່ານຜູ້ຟັງ, ເສລີພາບທີ່ພະເຢຊູເຈົ້າຊົງປະທານໃຫ້ກັບພວກເຮົາແລ້ວ, ພະອົງຊົງປົດປ່ອຍພວກເຮົາແລ້ວ. ດັ່ງນັ້ນ, ພວກເຮົາບໍ່ຕ້ອງກັບໄປເພິ່ງພາສາສະໜາ ຫຼືວ່າຄຳສອນເລື່ອງສິນລະທຳຕ່າງໆ. ສິ່ງເຫຼົ່ານັ້ນເປັນກົດເກນ, ພວກເຮົາບໍ່ສາມາດປະຕິບັດໄດ້ ທ່ານຜູ້ຟັງ. ເມື່ອເວົ້າເຖິງສິນ ຫຼືວ່າຂໍ້ຫ້າມຕ່າງໆ, ບໍ່ວ່າສິນຫ້າ ສິນແປດ ສິນໃດກໍແລ້ວແຕ່, ພວກເຮົາບໍ່ສາມາດປະຕິບັດໄດ້ທຸກຂໍ້, ເພາະພວກເຮົາເປັນມະນຸດທີ່ມີຄວາມຈຳກັດ. ແຕ່ຂອບຄຸນພະເຈົ້າ ເມື່ອພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ, ກົດບັນຍັດກົດເກນຕ່າງໆ, ພວກເຮົາກໍເປັນອິດສະຫຼະຈາກສິ່ງເຫຼົ່ານັ້ນແລ້ວ. ພະຄຳພີໄດ້ບອກພວກເຮົາວ່າ, ພວກເຮົາດຳເນີນຊີວິດໂດຍຄວາມເຊື່ອໃນອົງພະເຢຊູເຈົ້າ, ບໍ່ແມ່ນດຳເນີນຊີວິດໃນກົດເກນ ຫຼືວ່າພາຍໃຕ້ກົດບັນຍັດ, ທ່ານຜູ້ຟັງ. ເຊິ່ງໃນພະທຳໂກໂລຊາຍບົດທີ 2 ຂໍ້ທີ 13 ເຖິງຂໍ້ທີ 15 ໄດ້ກ່າວໄວ້ວ່າ, ເມື່ອກ່ອນນັ້ນພວກເຈົ້າໄດ້ຕາຍແລ້ວຝ່າຍຈິດວິນຍານ ຍ້ອນບາບກຳຂອງພວກເຈົ້າ ແລະ ຍ້ອນເປັນຄົນບໍ່ຮັບພິທີຕັດຝ່າຍເນື້ອກາຍ. ພະອົງໄດ້ຊົງບັນດານໃຫ້ພວກເຈົ້າເປັນຄືນມາສູ່ຊີວິດຮ່ວມກັບພະອົງ ແລະ ພະອົງໄດ້ອະໄພບາບກຳທຸກຢ່າງຂອງພວກເຮົາແລ້ວ. ພະອົງໄດ້ລຶບລ້າງກົດບັນຍັດພ້ອມກັບກົດລະບຽບຕ່າງໆ ທີ່ຜູກມັດຂັດຂວາງພວກເຮົາ ແລະ ໄດ້ຍົກເລີກສິ່ງນັ້ນເສຍ ໂດຍຕອກຕິດໄວ້ທີ່ໄມ້ກາງແຂນ. ໂດຍໄມ້ກາງແຂນນັ້ນ, ພະອົງໄດ້ຊົງປົດວິນຍານຄອບຄອງ ແລະ ອຳນາດວິນຍານຊົ່ວທັງຫຼາຍເສຍ ແລະ ໄດ້ຊົງປະຈານພວກເຂົາຢ່າງເປີດເຜີຍ ໂດຍນຳພວກເຂົາເປັນຊະເລີຍໃນຂະບວນແຫ່ງໄຊຊະນະຂອງພະອົງ. ແມ່ນແລ້ວທ່ານຜູ້ຟັງ, ເມື່ອພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ, ກົດບັນຍັດ, ກົດເກນຕ່າງໆ, ພະເຈົ້າຊົງລຶບລ້າງໝົດແລ້ວ, ທ່ານຜູ້ຟັງ. ພະອົງຊົງໃຫ້ອະໄພພວກເຮົາແລ້ວ. ພະອົງໄດ້ຊົງຍົກເລີກກົດເກນຕ່າງໆ ທີ່ພວກເຮົາບໍ່ສາມາດເຮັດໄດ້ ໂດຍການທີ່ພະອົງຊົງຕອກຄຶງໄວ້ຢູ່ເທິງໄມ້ກາງແຂນແລ້ວ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ດັ່ງນັ້ນ, ວິນຍານຄອບຄອງຕ່າງໆ, ວິນຍານຊົ່ວຮ້າຍທັງຫຼາຍ, ມັນພະຍາຍາມຮ້ອງຟ້ອງ, ມັນພະຍາຍາມທີ່ຈະຈັບຜິດມະນຸດ, ພະຍາຍາມທີ່ຈະທຳລາຍມະນຸດ. ຜີມານຮ້າຍຕ່າງໆ, ມັນພະຍາຍາມທີ່ຈະບຽດບຽນມະນຸດ ໂດຍການໃຊ້ກົດເກນ, ກົດບັນຍັດ, ສິນຕ່າງໆ ມາຮ້ອງຟ້ອງມະນຸດ. ແຕ່ຂອບຄຸນພະເຈົ້າ, ທ່ານຜູ້ຟັງ, ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາກໍມີໄຊຊະນະເໜືອສິ່ງເຫຼົ່ານັ້ນແລ້ວ. ພວກເຮົາກໍມີອິດສະຫຼະເໜືອສິ່ງເຫຼົ່ານັ້ນແລ້ວ. ຂອບພະຄຸນພະເຈົ້າ, ເຊິ່ງເປັນອິດສະຫຼະຢ່າງແທ້ຈິງ, ທ່ານຜູ້ຟັງ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ຫາກທ່ານຜູ້ຟັງທ່ານໃດຮູ້ສຶກວ່າຊີວິດຂອງຕົນເອງນັ້ນ ຍັງບໍ່ໄດ້ມີອິດສະຫຼະເສລີພາບຈາກເວນກຳ, ຈາກຄວາມບາບ, ບໍ່ໄດ້ມີອິດສະຫຼະເສລີພາບຈາກຜີມານຮ້າຍທີ່ມາບຽດບຽນ, ຊີວິດຍັງຖືກຮ້ອງຟ້ອງໃນຈິດໃຈ, ຮູ້ສຶກເປັນມົນທິນ, ຮູ້ສຶກວ່າຕົນເອງບໍ່ບໍລິສຸດ, ໃຫ້ທ່ານຜູ້ຟັງທີ່ຈະເຂົ້າມາເຊື່ອວາງໃຈໃນອົງພະເຢຊູເຈົ້າ, ຊີວິດຂອງທ່ານຜູ້ຟັງກໍຈະໄດ້ຮັບການປົດປ່ອຍໃຫ້ເປັນອິດສະຫຼະ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ພະເຢຊູເຈົ້າຊົງເປັນພະຜູ້ຊ່ວຍໃຫ້ພົ້ນຂອງມະນຸດທຸກຄົນ. ພະອົງຊົງພ້ອມທີ່ຈະໃຫ້ອະໄພທ່ານຜູ້ຟັງທຸກທ່ານ ໃຫ້ມີຊີວິດທີ່ໄດ້ຮັບອິດສະຫຼະ ແລະ ໄດ້ຮັບຄວາມຮັກຈາກພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ.